去年10月在俄羅斯喀山，習近平主席同通倫主席在會見時候也指出，要繼續做大做強中老鐵路，推進中老經濟走廊建設，打造共建「一帶一路」倡議的合作樣板。您是怎麼評價中老之間這種雙向奔赴的合作方式？ ສຳລັບເພື່ອພັດທະນາ ເອີ້ນວ່າເສັ້ນທາງລົດໄຟລາວຈີນນີ້ ໃຫ້ເກີດເປັນຜົນປະໂຫຍດສູງສຸດແກ່ປະຊາຊົນສອງປະເທດ ຄືຜູ້ນຳສອງປະເທດກໍໄດ້ເວົ້າແລ້ວວ່າໃຫ້ເປັນເສັ້ນທາງເງິນ ເສັ້ນທາງຄຳ ເພື່ອໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ. ສະນັ້ນບົນຈິດໃຈການຕົກລົງຂອງສອງຜູ້ນຳຂອງສອງປະເທດ ລັດຖະບານລາວກໍຈະໄດ້ທົບທວນຄືນການນຳໃຊ້ເນາະ ເສັ້ນທາງຜ່ານມາໃນຕະຫຼອດ 3 ປີກວ່າ ໂດຍສະເພາະແມ່ນການບໍລິການ ການຂົນສົ່ງໂດຍສານ ແລະ ສິນຄ້າ ເພື່ອໃຫ້ມັນສະດວກວ່ອງໄວຂຶ້ນຕື່ມ. 所以，中老鐵路不僅是加強了兩國之間的溝通交流，也給首都萬象以外的地區提供了更多的發展機遇。 ຄືປັດຈຸບັນນີ້ ລາວ ແລະ ຈີນກໍມີການຕົກລົງກັນສ້າງເຂດການຄ້າຊາຍແດນລາວຈີນ ບໍ່ເຕັນບໍ່ຫານ ຊາວເມືອງລາວກໍໄດ້ກຳນົດເຂດດັ່ງກ່າວນີ້ເປັນເຂດເສດຖະກິດພິເສດບໍ່ເຕັນ. ສຳລັບເບື້ອງຈີນ ປັດຈຸບັນນີ້ກໍໄດ້ຍົກລະດັບຈາກຄວາມຮັບຜິດຊອບຂອງຈິງແຂວງສິບສອງພັນນາໃນເມື່ອກ່ອນ, ທາງການນຳແຂວງ ຢູນນານໄດ້ມອບໃຫ້ນະຄອນຄຸນໝິງຮັບຜິດຊອບການກໍ່ສ້າງເຂດເສດຖະກິດບໍ່ຫານ. ເຂດທີສອງລະແມ່ນເອົານະຄອນຫຼວງພະບາງເນາະ ເຊິ່ງເປັນເມືອງມໍລະດົກໂລກ ເນັ້ນໃສ່ອຸດສາຫະກຳ ການບໍລິການ ແລະ ການທ່ອງທ່ຽວ ແລະ ການຊຸກຍູ້ການຜະລິດເນາະ ອຸດສາຫະກຳທີ່ເປັນມິດຕໍ່ສິ່ງແວດລ້ອມ. ແລະ ເຂດອຸດສາຫະກຳທີສາມ ແມ່ນເຂດໄຊເສດຖາກຸມລວມ ໂດຍເປັນການລົງທຶນຂອງວິສາຫະກິດຂອງແຂວງຢູນນານເນາະ ບໍລິສັດກໍ່ສ້າງລົງທຶນຢູນນານ ໄດ້ສ້າງເປັນນິຄົມອຸດສາຫະກຳຜະລິດຊົມໃຊ້ພາຍໃນ ແລະ ສົ່ງອອກເປັນສ່ວນໃຫຍ່. ອັນນີ້ຖືວ່າມີຄວາມຄືບໜ້າດີ ແລະ ມີຫຼາຍບໍລິສັດ ການພັດທະນາພື້ນຖານໂຄງລ່າງຢູ່ໃນເຂດທີ່ໄດ້ກຳນົດ 1000 ເຮັກຕາ ກໍສາມາດພັດທະນາໄປສ່ວນໃຫຍ່ແລ້ວ。 作為共建「一帶一路」倡議下的旗艦項目，中老鐵路正以獨特的活力和影響力，成為兩國經濟繁榮的新紐帶和沿線民眾幸福生活的新引擎。 ທາງລົດໄຟນີ້ນ້ອງກໍຄິດວ່າມັນເປັນເສັ້ນທາງທຳອິດທີ່ປະເທດລາວເຮົາມີ ແລ້ວຖ້າວ່າເຮົາເປັນຄົນໜຶ່ງທີ່ເຂົ້າໄປເປັນພະນັກງານຢູ່ໃນຫັ້ນ ປູທາງໃຫ້ລຸ້ນລູກລຸ້ນຫຼານເຮົານຳທາງເຮົາມານະ。 坎西哈薩站已經在中老鐵路琅勃拉邦站工作了3年。3年來，他從普通員工成長為業務骨幹。這份穩定的工作也給他的生活帶來巨大的變化。在家鄉蓋起了新房子，家人過上了更舒適的生活。 ເປົ້າໝາຍໃນອະນາຄົດກໍຄືຢາກໃຫ້ຕົວເອງປະສົບຜົນສຳເລັດ ເພື່ອໃຫ້ພໍ່ແມ່ພູມໃຈ。 在琅勃拉邦站，像坎西哈薩站這樣的員工還有很多，他們的故事見證著中老鐵路的發展，組成了中老友誼的美好篇章。